ສູດທອດ ແລະ ສູດຫຍັງ ສູດທອດ ກໍຕ້ອງໄດ້ເຈາະກາງເຮືອນ ເຈາະກາງເຮືອນ ເຮັດກະໂຫຼນ້ອງຈ້ອຍບໍ່ແຕກ ຕ້ອງກິນອອກເລີຍ ເສດຫຍັງຕ້ອງກິນອອກ ສູດແລ້ວຮຽບຮ້ອຍ ເຂົາຈະປັດອອກ ບໍ່ໃຫ້ ຂີ້ຝຸ່ນຍັງບໍ່ໃຫ້ເອົາອອກເລີຍ ແມ່ນ ຢູ່ຫັ້ນ ເຮັດ ເອົາໄດ້ບໍ່ດຳເວີຍເຈົ້າ ວິທີນີ້ເພິ່ນຈະເຄີຍເຫັນແລ້ວເນາະ ຄັ້ງແລກ ສິນລະວັດເພິ່ນບອກເດ້ ທາງເພິ່ນບອກເນາະ ເຮັດຕາມພະອາຈານເພິ່ນ ພໍແຕກກໍຈັກແລ້ວເນາະ ແຕກກໍແກະແຜ່ນໃໝ່ຢູ່ນັ້ນ ແຕກກໍໃຊ້ແຜ່ນໃໝ່ ເຮັດ ເອົາເລີຍ ເອົາເລີຍ ເຮັດ ຄ່ອຍໆດຳ ໂອ້ຍ ພໍແລ້ວ ພໍແລ້ວ ເລິກແລ້ວບໍ່? ພໍແລ້ວ ອໍ ໄດ້ດຽວນະ ມັນກໍເປັນຮູແລ້ວ ກໍເຈາະເປັນຮູເດ້ ລົງອີກ ລົງອີກແລ້ວ ເລິກໆ ຈຳເລີຍ 5 ເຊັນບໍ່ ໂອ້ຍ ອໍ ອັນມີຂີ້ຂຸຍເດ້ ບໍ່ຕ້ອງປັດອອກເດີ ເດີ ຢ່າໄປລົງປັດໄດ້ເລີຍ ມັນໜັກຊິລົງແນ່ເນາະ ຊີ້ແລ້ວປະໄວ້ແລ້ວ ຢ່າໄປລົງປັດເດ້ ຢ່າລົງປັດ ເບິ່ງດູ ບໍ່ເຄີຍເຫັນຈັກເທື່ອນະ ຂ້ອຍກໍໄດ້ ຫາກະເຄີຍເຫັນຄັ້ງແລກເດ້ນີ້ ເພິ່ນນັ້ນ ສູດເພິ່ນເປັນພໍ່ວ່າແຫຼະເນາະ ສູດຍັກ ສູດຍັກ ເພິ່ນວ່າ ເຮັດຕາມພະອາຈານເພິ່ນບອກ ຕ້ອງໄດ້ເຈາະນີ້ພີ່ນ້ອງເອີຍ ເຈາະຕາມພິທີເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ເປີດພາບມາບາດນີ້ກໍຢູ່ທີ່ເຮືອນຊານຂອງນ້ອງຈ້ອຍນີ້ເດີພີ່ນ້ອງເອີຍເນາະ ແຂກຄົນກຳລັງເລີ່ມພາກັນຫຼັ່ງມາເນາະພີ່ນ້ອງເນາະ ກ່ອນອື່ນກໍຕ້ອງກາບທັກທາຍສະບາຍດີ ສະຫວັດດີແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຢູທູບ ບ່າວຊົງລູກເຂີຍຫຼ້າ V2 ອີກເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມເນາະພີ່ນ້ອງເນາະ ມື້ນີ້ກໍເປັນມື້ຂຶ້ນເຮືອນໃໝ່ນ້ອງຈ້ອຍ ຂຶ້ນເຮືອນໃໝ່ໃສ່ຫຍ້າເຕັມຄືເພິ່ນວ່າເນາະພີ່ນ້ອງເນາະ ຈັ່ງໃດກໍໄດ້ ດຽວຊິພາພີ່ພານ້ອງເຂົ້າໄປເລາະເບິ່ງທາງງານ ແລ້ວກໍທົວເບິ່ງວ່າຄົນມາໜ້ອຍມາຫຼາຍສ່ຳໃດເນາະພີ່ນ້ອງເນາະ ນີ້ກໍແຕ່ເຊົ້າໆ ພີ່ນ້ອງເອີຍ ພາກັນມາເຮັດວຽກເຮັດງານແຕ່ເຊົ້າໆ ຈົນມີເວລາຖ່າຍຄລິບອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນພີ່ນ້ອງເອີຍເນາະ ເປັນຈັ່ງໃດກໍກ່ອນຊິໄປຮັບໄປຊົມຄລິບກໍຢ່າລືມພີ່ນ້ອງເອີຍເນາະ ຢ່າລືມກົດໄລກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍເນາະ ເພື່ອເປັນກຳລັງໃຈໃນການຖ່າຍຄລິບຕໍ່ໆໄປພີ່ນ້ອງເອີຍເນາະ ໄປພີ່ນ້ອງ ດຽວຊິພາພີ່ພານ້ອງເຂົ້າໄປເລາະເບິ່ງທາງໜ້າວຽກໜ້າງານນຳກັນເລີຍວ່າເປັນຈັ່ງໃດເນາະ ຄົນມາໜ້ອຍມາຫຼາຍສ່ຳໃດພີ່ນ້ອງເອີຍ ໄປພີ່ນ້ອງ ດຽວໄປເບິ່ງໄປຊົມນຳກັນເນາະ ໂອ້ ພີ່ນ້ອງເອີຍ ແຂກຄົນເຮົາກໍມາຫຼາຍພໍສົມຄວນແລ້ວເນາະ ນີ້ກໍຍັງມາບໍ່ເບິດເດ້ພີ່ນ້ອງເອີຍ ຫາກຳລັງເລີ່ມພາກັນຫຼັ່ງມາເນາະ ຕອນນີ້ກໍແຕ່ງກະຖອກກະໂທງ ຫຼາຍແນວພີ່ນ້ອງເອີຍ ສະບາຍດີເດີນ້ອງຈ້ອຍເດີ ເປັນຈັ່ງໃດເນາະ ຕື່ນເຕັ້ນແລ້ວເນາະ ຕອນນີ້ເປັນຈັ່ງໃດ ຕຽມເຄື່ອງຕຽມຂອງແລ້ວແລ້ວບໍ່? ໂດຍ ມາແລ້ວເບິດແລ້ວເນາະ ເພິ່ນຍັງບໍ່ໄດ້ປັດບໍ່ຂີ້ຝຸ່ນເຮົາຫະ ໄປເບິ່ງໂນ່ຂີ້ຝຸ່ນເຮົາ ແມ່ນເພິ່ນປັດແລ້ວບໍ່ຈັກແຫຼະ ບອກເພິ່ນເດີ ຍັງເນາະ ພີ່ນ້ອງເອີຍ ທາງນີ້ກໍກຳລັງຕຽມພັກຜ່ອນ ພີ່ນ້ອງເອີຍເນາະ ກຳລັງຊິພາກັນເລີ່ມເຮັດພິທີ ໂອເຄ ໂອເຄ ດຽວຈົບຄລິບນີ້ກ່ອນ ດຽວຈົບຄລິບນີ້ດຽວຊິໄປ ໄປພຸ້ນແລ້ວ ຂ້ອຍເປັນເຂີຍເພິ່ນ ໄປງານແຈກເພິ່ນ ໄດ້ມາຊ່ອຍຊ່ຳນີ້ນ້ອງຈ້ອຍເອີຍ ຕິດຂ້ອຍກໍໄດ້ ເປັນເຂີຍທາງນັ້ນ ພໍແຕ່ວ່າມາຊ່ອຍນ້ອງຈ້ອຍຈັກເລັກຈັກໜ້ອຍເນາະ ພີ່ນ້ອງເນາະ ຍາດເວລາມາ ດຽວຊິມາອັບເດດໃຫ້ພີ່ນ້ອງ FC ເບິ່ງຊົມນຳກັນນີ້ແຫຼະເນາະ ວ່າຄົນເຮົາມາໜ້ອຍມາຫຼາຍສ່ຳໃດ. ນີ້ກຳລັງຫຼັ່ງມາພີ່ນ້ອງເອີຍເນາະ ຍັງບໍ່ເຄິ່ງດອກ ຕາມເບິ່ງ. ໂອ້ ທາງເພິ່ນກະຖືວ່າມາຫຼາຍຄົນພໍສົມຄວນຢູ່. ໂອເຄ ໂອເຄ ຈັກໜ້ອຍໄປ. ທີ່ພະແນກແມ່ຄົວເຮົາ ຕອນນີ້ກະກຳລັງຊິພາກັນຊຸບ. ຂົ້ວຊີ້ນໝູ ນ້ຳກຽມ ລາບ ພີ່ນ້ອງເອີຍເນາະ. ນີ້ ໄປລ້າງນີ້ ລ້າງຜັກເລີຍ ໄວ້ສຸກລາບ ລ້າງແລ້ວຂັບມາເດີລະ ເພິ່ນກໍເຮັດຜັກກັບເກືອສັ່ງໆ. ຖືວ່າແຂກຄົນເຮົາກຳລັງເລີ່ມຫຼັ່ງມາເນາະ ພີ່ນ້ອງເນາະ. ແຕ່ລະໂຕະກໍມີນ້ຳມີເບຍ ຕ້ອນຮັບຜູ້ຫຼັກຜູ້ໃຫຍ່ເພິ່ນ. ເຂົາບອກໃຫ້ຖອຍລົງມື້ສອງຄ່ຳ ງານມື້ແລງນີ້ ມື້ອື່ນແຂກບໍ່ເຫັນ ຖາມຮູ້ແລ້ວວ່າ ນ້ອງບໍ່ດອງເດີ ນ້ອງເຂົາວ່າເຂົາບໍ່ຊຸມກ່ອນ ຊຸມກ່ອນນີ້ເຂົາບໍ່ເປັນ ອໍ ເຂົາວ່າ ອໍ ເຮັດມື້ເວັນຍັງບໍ່ແລ້ວເນາະແມ່ເນາະ. ໄປທາງໃດ ພໍ່ເຖົ້າໂມໄມ່ມາບໍ່? ບໍ່ໄດ້ມາ ເພິ່ນຄາຢູ່ນຳສວນ. ເຂົາໄປເກັບຕົວບໍ່ດອງ. ພີ່ນ້ອງເອີຍ ຜູ້ມາກໍມາເນາະ ກຳລັງຫຼັ່ງມາເລື້ອຍໆ ກໍຄືຈະຫຼາຍຄົນຢູ່ພີ່ນ້ອງເອີຍ. ທາງພະອາຈານເພິ່ນກໍຍັງບໍ່ທັນມາ ເຮົາກໍຍັງບໍ່ທັນໄດ້ໄປເອົາ. ລ້າງຖ້ວຍລ້າງບ່ວງ. ສະບາຍດີເດີ. ໂດຍ ໂດຍ. ຄົນກໍຫຼາຍເນາະ ພີ່ນ້ອງເນາະ. ຜູ້ທາງບ່າວວຽງເພິ່ນກໍມາແຕ່ເຊົ້າມື້ນີ້ ມາພ້ອມຄອບຄົວເພິ່ນ ທັງພັນລະຍາເພິ່ນພ້ອມ ແລ້ວກໍທັງບ່າວວຽງ ພີ່ນ້ອງເນາະ. ເອກທາງໝາຍເພິ່ນ ແລ້ວກໍແມ່ນ້ອງຈ້ອຍກໍມາ ພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນຢູ່. ກໍຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນນີ້ແຫຼະເນາະ ທັງງານຂຶ້ນບ້ານໃໝ່ນ້ອງຈ້ອຍ ພີ່ນ້ອງເອີຍ. ຫຼັງຈາກຈົບຄລິບນີ້ກະ ບ່າວຊົງກະຊິບໍ່ໄດ້ຢູ່ ໄປໃຊ້ອວຍພອນໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ ກະຊິໄປເຮັດກິນທາງງານແຈກພໍ່ເຖົ້າສຸນທອນພຸ້ນແຫຼະ ເພາະວ່າເປັນເຂີຍເພິ່ນ ພີ່ນ້ອງເອີຍເນາະ ບໍ່ໄປກະບໍ່ໄດ້ ຖືວ່າ ທາງໃດກະຢາກຢູ່ ທາງໃດກະຢາກໄປ ພີ່ນ້ອງເອີຍເນາະ. ດຽວຕອນແລງພຸ້ນແຫຼະຊິມາເບິ່ງນຳ ຫຼັງຈາກເຮັດຢູ່ເຮັດກິນນຳພຸ້ນແລ້ວ ພີ່ນ້ອງເອີຍ. ເຮົາກໍມີພາລະຫຼາຍອັນຫຼາຍແນວແດ່. ໂອ້ ຍັງຫຼັ່ງມາເລື້ອຍໆ ໂອ້ຍ ພີ່ນ້ອງເອີຍ ຍັງຕືດຕາດຕືດຕາດມາຕະຫຼອດເລີຍ ກໍວ່າໄດ້. ບໍ່ເຮັດໄດ້ເຮັດເອົາ. ແມ່ນຫວາ ໃຫ້ລາວ 500,000 ຫວາ. ເອົາ ໃຫ້ລາວ ໃຫ້ເອົາ 100,000 ໃຫ້ລາວ 100,000 ເອົາ ໂຕໃຫ້ຫຼາຍ ໄປໄຫນໄປກິນເລີຍ ປາກດູດ ກິນກ່ອນເລີຍ. ບໍ່ຕາຍ ເຈົ້ານີ້ລູກໜີ້ເຂົາໄປເຝົ້າຢູ່ພູ ບອກວ່າ ມາ ມາ ມາ. ໂອ້ ໝໍພະພາມເຮົາກໍມາແລ້ວ. ພີ່ນ້ອງເອີຍເນາະ. ຖືວ່າຍັງຫຼັ່ງມາເລື້ອຍໆເນາະ ພີ່ນ້ອງເນາະ. ໂອ້ ບິນລົດຕື່ນຕາດຕື່ນຕາດມາຢູ່ຕະຫຼອດ. ໂອ້ ທາງບ່າວວຽງເພິ່ນກໍກຳລັງຍ່າງເຂົ້າມາກັບພັນລະຍາເພິ່ນ ແລ້ວກໍລູກສາວເພິ່ນ ພີ່ນ້ອງເອີຍເນາະ. ສະບາຍດີເດີ ໂດຍ ໂດຍ. ພີ່ນ້ອງເນາະ ສຳລັບຄລິບນີ້ກໍຊິປະມານນີ້ແຫຼະ ພີ່ນ້ອງເອີຍ ພາໄປວຽກແດ່ ຖ່າຍທຳກັນໃຫ້ແມ່ພີ່ນ້ອງ FC ເບິ່ງບັນຍາກາດນຳກັນກ່ອນເນາະ ພີ່ນ້ອງເນາະ. ຈັ່ງໃດກໍໄດ້ ພີ່ນ້ອງເອີຍ ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ສຳລັບຄລິບນີ້ ບ່າວສົມກໍຊິຂໍຕົວລາໄປກ່ອນ ພີ່ນ້ອງເອີຍເນາະ. ດຽວໄປລໍຊົມຄລິບຕໍ່ໆໄປ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວສົມກໍຊິຂໍກ່າວຄຳວ່າ ສະບາຍດີ ສະບາຍດີ. ຈົບຄລິບຢູ່ນີ້ເລີຍ ພີ່ນ້ອງເອີຍເນາະ.